ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ຊິມາທົດລອງເຮັດໄຂ່ປີ້ງ ເປັນຄັ້ງແລກເນາະທີ່ເຮັດເນາະ. ເຮົາກໍຊິເອົາໄຂ່ໄປລ້າງ ໄປລ້າງແລ້ວກໍຊິມາເຈາະ ເຈາະໄຂ່ອອກ ເຈາະໄຂ່ເອົາທາງໃນອອກ. ເຮົາກໍຊິເຈາະຮູ ກໍຊິບໍ່ໃຫຍ່ປານໃດເນາະ ພໍເອົາໄຂ່ອອກໄດ້ນີ້ ແລ້ວເຮົາກໍຊິຖອກໄຂ່ອອກ. ຄ່ອຍເຈາະຄ່ອຍເຮັດໄປແຫຼະທຸກຄົນ ເພາະວ່າຖ້າເຮົາຕອກແຮງ ໄຂ່ກໍຊິແຕກ ເພາະວ່າອັນເປືອກນອກມັນກໍຊິແຕກ ເຮົາກໍຊິບໍ່ມີບ່ອນຢອດໃສ່ເນາະ. ກໍເລີຍເຈາະໄປເລື້ອຍໆທຸກຄົນ ເຈາະໄປຈົນອອກໝົດພຸ້ນແຫຼະເນາະ. ແລ້ວເຮົາກໍຊິມາປຸງເນາະທຸກຄົນ. ບັດນີ້ເຈາະອອກໝົດແລ້ວປຸງ ປຸງກໍບໍ່ຍາກດອກ ໃຜມັກຫອມກໍໃສ່ຫອມ ແລ້ວກໍເນັ້ນພິກໄທເດີທຸກຄົນ. ພິກໄທນີ້ກໍໃສ່ຫຼາຍໆໜ້ອຍໜຶ່ງເນາະ ໃຜມັກກໍໃສ່ຫຼາຍໆໜ້ອຍໜຶ່ງ ໃຜບໍ່ມັກກໍໃສ່ໜ້ອຍດຽວກໍໄດ້. ແຕ່ວ່າຂ້ອຍມັກເນາະ ຂ້ອຍກໍໃສ່ເອົາຫຼາຍໜ້ອຍໜຶ່ງ. ໃສ່ແລ້ວກໍນານຄົນ ມັນກໍຈັບໂຕເປັນກ້ອນເດ້ທຸກຄົນເອີຍ. ເຮັດຄັ້ງແລກອັນໃດກໍເຊີໆຊາໆໄປໝົດ. ເຮັດຄັ້ງແລກເດີທຸກຄົນ ຄົງບໍ່ວ່າກັນເນາະ. ກໍໃສ່ສະອິ້ວ ສະອິ້ວຝາຂຽວໜ້ອຍໜຶ່ງ ແລ້ວກໍໃສ່ສະອິ້ວປຸງລົດໜ້ອຍໜຶ່ງ ແລ້ວກະແປ້ງນົວໜ້ອຍໜຶ່ງ ນ້ຳຕານໜ້ອຍໜຶ່ງ. ມັກລົດຊາດແບບໃດກໍປຸງເອົາເດີທຸກຄົນ ບໍ່ໄດ້ຈຳກັດວ່າຕ້ອງໃສ່ເທົ່ານັ້ນເທົ່ານີ້ເນາະ. ບັດນີ້ເຮົາກໍມາຢອດໃສ່ເນາະ. ຢອດນີ້ກໍຄັນຖ້າມີອັນຕຸກຮາຍໃສ່ ແລ້ວກໍຢອດໆໃສ່ ມັນກໍຊິໄວໜ້ອຍໜຶ່ງເນາະ. ເພາະວ່າຂ້ອຍບໍ່ມີ ຂ້ອຍກໍເລີຍເອົາບ່ວງ ເອົາບ່ວງຮາຍ ມັນກໍຊິຊ້າໜ້ອຍໜຶ່ງ. ແຕ່ກໍບໍ່ເປັນຫຍັງເນາະທຸກຄົນ ຄ່ອຍເຮັດຄ່ອຍໄປ. ຄັ້ງແລກ ຄ່ອຍເຮັດຄ່ອຍໄປ ຄັ້ງແລກມັນກໍຊິຊ້າໆໜ້ອຍໜຶ່ງເນາະ. ບາດເຮົາເຮັດອັນເທື່ອນີ້ມີບົດຮຽນ ແລ້ວກໍເທື່ອໜ້າເຮົາກໍຊິໄດ້ເຮັດແບບບໍ່ໃຫ້ມັນຜິດພາດຫັ້ນນະທຸກຄົນເນາະ. ອັນນີ້ເຂົາເອີ້ນວ່າລອງຜິດລອງຖືກ ຄົງບໍ່ວ່າກັນເນາະທຸກຄົນເນາະ. ແຕ່ວ່າລົດຊາດກະໂອເຄ ແຊບທຸກຄົນ ລົດຊາດແຊບ ແຕ່ວ່າສີມືເຮົາຍັງບໍ່ຖະໜັດວ່າຊັ້ນຊາ ຍັງບໍ່ທັນເກັ່ງ. ເທື່ອໜ້າເຮັດອີກ ເທື່ອນີ້ລອງສີມືກ່ອນເນາະ ລອງຜິດລອງຖືກກ່ອນ ເທື່ອໜ້າເຮັດອີກ ເທື່ອໜ້າເຮັດໃຫ້ມັນຄັກໆກວ່ານີ້ເນາະທຸກຄົນເນາະ. ແນ່ ຫຼັງຈາກເຮັດເອົາໄປໜຶ້ງທຸກຄົນ ຂ້ອຍລືມເປີດຝາ ຂ້ອຍເປີດຕັ້ງແຕ່ທີແລກແລ້ວ ເປີດແລ້ວ ແລ້ວຂ້ອຍສະພັດປິດ ປິດແລ້ວລືມເປີດ ມັນແຕກ ມັນຟູຂຶ້ນເປັນແນວນີ້ໝົດທຸກຄົນເອີຍ. ແຕ່ກໍໄດ້ກິນຢູ່ ບໍ່ເປັນຫຍັງເດ ກໍເອົາມາປີ້ງຢູ່ ທາງໃນມັນກໍຍັງນຽນຄືເກົ່າເນາະ. ມັນແບບວ່າ ອັນຂ້ອຍບໍ່ໄດ້ເປີດຝາໝໍ້ຫັ້ນນະ ຕອນໜຶ້ງຫັ້ນນະ ມັນກໍເລີຍຟູຂຶ້ນທຸກຄົນ. ແຕ່ກໍບໍ່ເປັນຫຍັງ ແຕ່ວ່າທາງໃນກໍຍັງເຕັມຢູ່ ແລ້ວກໍຍັງກິນໄດ້ຢູ່ ແຊບທຸກຄົນເອີຍ. ແຕ່ວ່າສູດນີ້ເອົາສູດເດີມ ແຕ່ວ່າມັນຜິດພາດທີ່ວ່າຕອນໜຶ້ງຫັ້ນ ຕອນໜຶ້ງຫັ້ນທຳອິດຂ້ອຍກໍເອົາອັນໄມ້ຖູຮອງຝາໝໍ້ອີ່ຫຍັງໄວ້ຄັກແນ່ໃດ໋ ແລ້ວມີເທື່ອຊ່ວງໜຶ່ງຫັ້ນ ແລ້ວຂ້ອຍລະ ມັນຫຼຸດລົງຫັ້ນນະ ແລ້ວບໍ່ໄດ້ເອົາມາຮອງອີກຫັ້ນນະ. ແຕ່ວ່າມັນກໍມີອາຍອອກຢູ່ ລືມເປີດຝາບຶດດຽວໜຶ່ງ ແລ້ວມາໄຂເບິ່ງແລ້ວວ່າ ປູດອອກໝົດເລີຍທຸກຄົນ. ເຮົາຕ້ອງໄຂຝາໄວ້ໜ້ອຍໜຶ່ງເດ້ທຸກຄົນ ມັນຈັ່ງຊິບໍ່ປູດອອກແບບນັ້ນເນາະ. ໄຂຝາໃຫ້ອາຍອອກຫັ້ນນະທຸກຄົນ ແບບວ່າບໍ່ອັດໃຫ້ມັນແຈບຫັ້ນນະ. ເຮົາໄຂຝາປະໄວ້ ແຕ່ວ່າຂ້ອຍຜິດພາດ ຝາໝໍ້ຫຼຸດລົງ ແລ້ວກໍເລີຍລືມໄຂຫັ້ນນະ. ຂ້ອຍກໍໄຂ ບຶດລະໄຂ ບຶດລະໄຂໄດ໋ ມີຊ່ວງໜຶ່ງຫັ້ນຂ້ອຍລະຕຳແຈ່ວເນາະ ແລ້ວລືມຫັ້ນນະ. ໄປເປີດເບິ່ງ ໂອ້ຍ ປູດຂຶ້ນໝົດເລີຍ. ແຕ່ກໍຍັງໄຄ ແຕ່ວ່າປູດອອກໜ້ອຍດຽວເນາະ ແຕ່ວ່າບໍ່ທັນອອກໝົດຫັ້ນນະ. ແຕ່ທາງໃນກໍຍັງເຕັມຄືເກົ່າຫັ້ນນະ. ອັນນີ້ເຮົາກໍປີ້ງແລ້ວເນາະ ນີ້ເຮົາກໍສຽບໄມ້ມາປີ້ງຈັ່ງຊີ້ ປີ້ງກໍບໍ່ດົນດອກ ປີ້ງໃຫ້ມັນພໍຫອມໆ ແລ້ວເຮົາກໍເອົາອອກເນາະ. ແຊບທຸກຄົນ ລົດຊາດທີ່ເຮົາມັກ ປຸງເອົາເລີຍ ປຸງແລ້ວກະຮາຍໃສ່ ແລ້ວເຮົາກໍເອົາໄປປີ້ງເນາະ ເຮັດໃຫ້ຄອບໃຫ້ຄົວ ເຮັດໃຫ້ລູກໃຫ້ເຕົ້າກິນ ກະເປັນເມນູໜຶ່ງທີ່ວ່າແຊບກັບໄຂ່ເນາະ. ເຮົາກໍບໍ່ຮູ້ຊິເຮັດຫຍັງກິນລະ ໄຂ່ນີ້ເມື່ອຍກິນ ຕົ້ມກໍເມື່ອຍຕົ້ມ ເຮັດອັນໃດກໍເມື່ອຍກິນລະເນາະ. ແຕ່ວ່າສ່ວນຕົວຂ້ອຍກໍມີແຕ່ຕົ້ມເນາະ ເພາະວ່າຂ້ອຍບໍ່ກິນທອດ ບໍ່ກິນອັນຈືນເດ້ເນາະ ກໍເລີຍວ່າ ນີ້ແຫຼະ ໜຶ້ງ ໜຶ້ງແລ້ວກະມາເຮັດໄຂ່ປີ້ງນີ້ແຫຼະເນາະ. ນີ້ ໃນທີ່ສຸດກໍແລ້ວແລ້ວທຸກຄົນ ແລ້ວລະ ປີ້ງຫອມໆ ປີ້ງກະບໍ່ດົນເດີທຸກຄົນ ປີ້ງແຫ້ມຫຼາຍມັນກະຊິຕິດອັນນ່າ ເປືອກ ກະຊິແກະຍາກອີກເນາະ. ແຕ່ວ່າອັນນີ້ເຮົາປີ້ງໜ້ອຍໜຶ່ງ ເພາະ